ພີ່ນ້ອງ, ມື້ນີ້ມາເກັບກາເຟ ປະກາດກາເຟໃສ່ສາວເມືອງປາກຊ່ອງແດນໜາວເນາະ, ບ້ານຫຼັກ 33. ຊື່ຫຍັງລະເຈົ້າ? ຊື່ມ່ອມ. ມ່ອມ. ອໍ ນ້ອງມ່ອມເນາະ. ຜູ້ໃດສົນໃຈຢາກມາຕາກກາເຟໃສ່ລາວກໍມາເດີ. ນ້ອງມ່ອມ ຕາກກາເຟແຫ້ງໂລເທົ່າໃດມ່ອມ? ຄຳໜຶ່ງກະເຖົ້າ ສອງຄຳກະຍັງຮ້ອງເຖົ້າ. ໂອ້ ໂລໜຶ່ງ 70-80 ພັນພີ່ນ້ອງ ປະມານ 100 ບາດລະ ປະມານ 110 ບາດ. ຮ້ອງເຮຍຮ້ອງປາ ຮ້ອງເຖົ້າມັນຕົກໃຈວ່າ ສາວຫຼັກ 33 ເນາະ. ກາເຟເລີ່ມເກັບແລ້ວເດ້ເນາະ ລະດູຍາມນີ້ເນາະ. ເປັນໂສດບໍ່ເຈົ້າ ມີຜົວແລ້ວ? ໂສດເນາະ. ຝາກຕິດຕາມນ້ອງມ່ອມເດີທຸກຄົນເດີ ເພິ່ນວ່າຢາກສ້າງເພຈກັບສ້າງຊ່ອງຢູທູບ ຄັນເພິ່ນສົນໃຈກະຊິເປີດຊ່ອງໃຫ້ນ້ອງເພິ່ນເນາະ ຮຽນໃຫ້. ຄັນໃສ່ຊື່ຊ່ອງ ຊິໃສ່ຊື່ຊ່ອງວ່າຈັ່ງໃດ? ຄິດບໍ່ທັນອອກ ຄິດບໍ່ທັນອອກ. ນ້ອງມ່ອມສາວລາວໃຕ້ບໍ ຫຼືວ່ານ້ອງມ່ອມສາວປາກຊ່ອງແດນໜາວບໍ? ເອີ ຄືຢູ່ຈັ່ງນັ້ນ ຫຼືວ່າສາວປາກຊ່ອງແດນໜາວ ຫຼືວ່າສາວລາວໃຕ້. ສາວລາວໃຕ້ ຢ້ານມັນຊິໄປຕຳກັບຄົນອື່ນຫຼາຍເກີນໄປ. ອໍ ເອີ ແລ້ວມ່ອມສາວປາກຊ່ອງແລ້ວກໍແລ້ວເນາະ.